ຄືທາງຂ້ອຍສະເໜີຫັ້ນແຫຼະ ຄືລາຄາທາງນອກນະ ມັນອາດຈະໜັກໂພດບໍ່ ຫຼື ລາຄາທາງນອກນີ້ບໍ່? ແມ່ນ. ລາຄາທາງນອກນີ້ເທົ່າໃດເກາະ? ເພາະວ່າທາງນອກນີ້ຄືຂ້ອຍຂາຍໃນເມື່ອກ່ອນນະ ໜ້າທາງ 20 ເນາະ ເລິກໄປ 100 ກວ່າ ແລະຂ້ອຍຂາຍ 260,000. ອໍ ສົມມຸດວ່າເຮົາແທກມາຊີ້ນະ 20 ແມັດຊີ້ບໍ່? ແມ່ນ. ແລ້ວກໍຍາວໄປພຸ້ນຮອດ 100 ແມັດ. ແມ່ນ. 200,000 260,000 260,000. ແມ່ນ ລາຄາດິນ ແຕ່ກີ້ອັນເຈົ້າເວົ້າກັບຂ້ອຍວານນີ້ນະ ວ່າຢາກໄດ້ 10 ຄູນ 15 ເນາະ. ໂດຍ. ບັດນີ້ລະເອົາ 15 ຄູນ 20 ບໍ່? ອັນນີ້ກໍຄັນວ່າເຮົາໄດ້ຄຸຍກັນແລ້ວກໍມີແຕ່ວ່າໃຫ້ທາງພໍ່ສະເໜີລາຄາມາບາດນີ້ນະ ສົມມຸດວ່າ 10 ຄູນ 15 ລາຄານີ້ 15 ຄູນ 20 ລາຄານີ້ຫັ້ນນະ. 15 ຄູນ ແລ້ວເຮົາຊິໄປເບິ່ງ ສົມມຸດວ່າມັນ ຖ້າເຮົາຮູ້ລາຄາແລ້ວ ເຮົາກໍຈັ່ງຊິໄປເບິ່ງບາດນີ້ນະ 15 ວ່າມັນ ຄູນ 20 ນີ້ ເອົາຫວ່າງ 60,000 ໄປ. 15 ຄູນ 20 ນີ້ 60,000. ແມ່ນ. 15 ຄູນ 20 60,000 ບາດເນາະ. ແມ່ນ. ບາດນີ້ 10 ຄູນ 15 ຈັ່ງວ່າແລ້ວ ບັດແລ້ວມັນຈັ່ງອັນນັ້ນກັນ ເພາະວ່າຮູ້ຄ່າວໆ ຄືໂຕນີ້ເນາະ ຈຸດນີ້ ຄືຈຸດນີ້ ອັນ 15 ຄູນ ເອີຍ 15 ຄູນ 20 60,000 ເນາະ. ແມ່ນ. ບາດນີ້ ຖ້າວ່າ 10 ຄູນ 15 ຍັງແຕ່ຮູ້ ຍັງແຕ່ວ່າ 10 ຄູນ 15 ຍັງບໍ່ຮູ້ລາຄາເນາະ. ແມ່ນໆ ແຕ່ວ່າບ່ອນເກົ່າຕ່າງແຕ່ຊິແຄບເຂົ້າ ຫຼືກວ້າງ. ແມ່ນ ເຮົາຊິຂະຫຍາຍອອກ ຂະຫຍາຍເຂົ້າເທົ່ານັ້ນນະ ແຕ່ວ່າຈຸດເກົ່າ ແຕ່ວ່າແຄ່ວ່າເຮົາຊິເອົາອອກ ຊິເອົາເຂົ້ານະ ແມ່ນໆ ວ່າເຮົາຊິສູ້ໄດ້ຊ່ຳໃດຫັ້ນນະ. ແຕ່ວ່າເຮົາຢາກຖາມສອງລາຄາໄວ້ ເພື່ອໄວ້ເນາະ. ແບ່ງ ເຮົາຮູ້ແລ້ວນີ້ວ່າລາຄາໂຕກວ້າງນີ້ 60,000 ແລ້ວ. ສະບາຍດີນ້ອງ. ໂອ້ຍ ຊິພາໄປເບິ່ງທີ່ໄດ້ບາດນີ້ໄດ໋. ພໍ່ອັນພົບອາວຸດມາແລ້ວນີ້ ໄດ້ຍ່າງນຸ່ມໄດ້ຍ່າງ ອາວຸດອັນນີ້ບໍ່? ອໍ ໂອ້ ລາວຕິດຕົວປະຈຳເດ້ນີ້ນະ. ເພິ່ນແຕ່ງ ເພິ່ນໃສ່ຊຸດງາມໄດ້ມື້ນີ້ເນາະ. ເຂົ້າມາໃນພີ້ເນາະ. ຢູ່ນີ້ບໍ່? ອໍ ຢູ່ນີ້ບໍ່? ຢູ່ນີ້ບໍ່? ພີ່ນ້ອງເອີຍ ຕອນນີ້ກໍມາ ໂອ້ ທາງເຂົ້າມາກໍຮອດຢູ່ເນາະ. ເດ້ ເຮົາແນມເຫັນຢູ່ທາງນັ້ນນະເນາະ. ແມ່ນໆ ໄດ້ຢູ່ເນາະ. ກະບໍ່ນັ້ນປານໃດອັນນີ້. 200-300 ແມັດ ເອົາແຕ່ຄ່າອອກມາ ເອົາໄປພຸ້ນ ຄືວ່າຄັນວ່າ 15 ເລີຍກໍໄປປະມານ 20. ໂດຍ. ອໍ 20 ບໍ່? ເພາະວ່າເຂົ້າໄປພຸ້ນມັນຕົກພຸ້ນລະຮອດ 25 ນະ ຂ້ອຍຄິດວ່ານະ. 25 ແມັດບໍ່? ແຕ່ວ່າເພິ່ນວ່າ ຄັນວ່າເອົາ 20 ກໍຄືວ່າ 15 ໃນນີ້ ແລ້ວກໍເອົາພຸ້ນຮອດ 20 ນະ. ອໍ ແລ້ວມັນກໍປິ່ນໃສ່ຊອຍອັນນີ້ ມັນຊິປິ່ນໜ້າມາພີ້ເລີຍອັນນີ້ເນາະ. 15 ທາງນີ້ ເປັນທາງອັນນັ້ນເດ້ 15 ຊີ້ຕິ ແຕ່ເຂົ້າໄປ 20 ເນາະ. ເລິກເຂົ້າໄປລະ 20 15 ທາງໜ້າຊອຍ. ອໍ ເລິກໄປຮອດພຸ້ນນະ 20. ແມ່ນ ກໍຄືຕາມເຈົ້າສະເໜີ ສົມມຸດວ່າ ເພິ່ນວ່າຖ້າວ່າ 15 ຄູນ 20 ນະ 60,000. ຖ້າວ່າ 10 ຄູນ 15 ນີ້ຍັງບໍ່ທັນໄດ້ເວົ້າ ເພິ່ນວ່າໂຕນີ້ ໂຕນີ້ນະ ປະມານນັ້ນ ພີ່ນ້ອງເອີຍ. ມີແລ້ວບໍ່ແຊນ? ຮະ? ມີແລ້ວບໍ່? ກໍຍັງບໍ່ທັນໄດ້ມີເດ້ກະເນາະ ມັນກໍຫຼາຍກ້ອງຢູ່ຫັ້ນນະເນາະ ກໍຊ່ອຍກັນນີ້ແຫຼະເນາະ ຢ່າพูດເນາະ. ຜູ້ໃຫຍ່ເພິ່ນຊ່ອຍໄດ້ນີ້ ຢູ່ໄດ້ບໍ່ຢູ່ນີ້? ຢູ່ໄດ້ ຢູ່ໄດ້ແລ້ວວ່າ ຈານມັນຢູ່ໃນນີ້. ມັກ ມັກເນາະ. ລະຫວ່າງປ່າກັບບ້ານນີ້ເລືອກໂຕໃດ? ເລືອກເອົາລຳປາງ. ໂອ້ ຖືວ່າຄົນເຄີຍຢູ່ປ່າອີກເນາະ ກໍຍັງມັກບັນຍາກາດແບບນີ້ຄືເກົ່າ. ແມ່ນ ເພາະວ່າມັນອິດສະຫຼະ ມັນສະຫງົບເນາະ. ບໍ່ກະຕຸກກະ ລາວກໍມັກແບບນີ້ຄືເກົ່າ ພີ່ນ້ອງເອີຍ. ຖ້າວ່າເຮົາຊິໄປຫາ ເອົາ ພີ່ນ້ອງເອີຍເນາະ ມາຕໍ່ກັນອີກ ພີ່ນ້ອງເອີຍ. ມື້ນີ້ກໍມີຫຼາຍຄູ່ຫຼາຍຄົນມາເນາະ ອັນນັ້ນລົດສາວບຸນ ອັນນີ້ອີກລົດ ຍັງຈຳຊື່ເພິ່ນບໍ່ໄດ້ ພີ່ນ້ອງເອີຍ ມື້ນີ້ເນາະ ຫຼາຍຄູ່ຫຼາຍຄົນຢູ່ເຂົ້າມາຫາມື້ນີ້ ເຕັມເລີຍ ພີ່ນ້ອງເອີຍ. ເອົາ ກະພໍດີວ່າເນາະ ຫຼາຍຄູ່ຫຼາຍຄົນເພິ່ນກໍໄດ້ຖາມໄຖ່ທາງເຈົ້າຂອງທີ່ເພິ່ນແລ້ວເນາະ. ບາດນີ້ທາງບ່າວແສນກໍຊິຖາມເພິ່ນອີກເພີ່ມເຕີມອີກເທື່ອໜຶ່ງ ພີ່ນ້ອງເອີຍ. ເພິ່ນ ມື້ວານນີ້ເພິ່ນກຳລັງມາ ມື້ນີ້ເພິ່ນກຳລັງຊິເມືອບາດນີ້ເນາະ. ໂດຍ ສະບາຍດີເດີທາງພໍ່ເນາະ ພົບພໍ້ກັນອີກແລ້ວມື້ນີ້ເນາະ. ເພາະວ່າ ພໍດີວ່າເພິ່ນເຂົ້າມາຢ້ຽມເບິ່ງອີກມື້ນີ້ເນາະ. ເປັນຈັ່ງໃດເລື່ອງຂ່າວຄາວເລື່ອງດິນເຮົາ ຊິນັ້ນບໍ່ ໄດ້ຂ່າວຈັ່ງໃດແດ່ແລ້ວ? ກໍຊິພໍມີບ່ອນແບ່ງປັນຢູ່ ອໍ ທາງໃນ ເພາະວ່າຢູ່ທາງນອກກໍ ຂໍອະນຸຍາດເດີພໍ່ເດີ ຂໍໜີບໄມໜ້ອຍໜຶ່ງ ຂໍຈະໄດ້ຍິນສຽງແດ່ໜ້ອຍໜຶ່ງ ພີ່ນ້ອງເອີຍ. ເພາະວ່າຄືຢູ່ທາງນອກເນາະ ຄືທາງຂ້ອຍສະເໜີ ແລະ ຄືລາຄາທາງນອກນະ ມັນອາດຈະໜັກໂພດບໍ່ ຫຼື ລາຄາທາງນອກນີ້ບໍ່? ແມ່ນ. ລາຄາທາງນອກນີ້ເທົ່າໃດເກາະ? ເພາະວ່າທາງນອກນີ້ຄືຂ້ອຍຂາຍໃນເມື່ອກ່ອນນະ ໜ້າທາງ 20 ເນາະ ເລິກໄປ 100 ກວ່າ ແລະ ຂ້ອຍຂາຍ 260,000. ອໍ ສົມມຸດວ່າເຮົາແທກມາຊີ້ນະ 20 ແມັດຊີ້ບໍ່? ແມ່ນ. ແລ້ວກໍຍາວໄປພຸ້ນຮອດ 100 ແມັດ. ແມ່ນ. 200,000 260,000. 260,000. ແມ່ນ. ປານະ ໂອ້ ບໍ່ທຳມະດາເນາະ. ແມ່ນ. ສົມມຸດວ່າຢູ່ນີ້ເດ້ ຢູ່ນີ້ ແຕ່ວ່າສົມມຸດວ່າ 15 ແບບວ່າເຮົາບໍ່ເອົາເລິກ ມັນກໍຕ້ອງໄດ້ຍາວຄືເກົ່າແມ່ນບໍ່? ເອົາຍາວສຸດຄືເກົ່າແມ່ນບໍ່? ມັນກໍເວົ້າງ່າຍໆ ເຮົາກໍແບ່ງບໍ່ໄດ້ ຄືແບ່ງແບບໃນລັກສະນະ ຕັດເຄິ່ງຫັ້ນນະເນາະ. ຕັດເຄິ່ງກໍແມ່ນ ຖ້າວ່າເຮົາແບ່ງເນາະ ສ່ວນໜ້ອຍ ແລ້ວມັນເປັນດິນບັງກັນເດ້. ມັນກໍຊິເປັນໂຕວ່າຫັກສອງ. ແລ້ວບັດນີ້ສົມມຸດວ່າເຈົ້າຕໍ່ໄປເນາະ. ໂດຍ. ຄືທາງຫຼັງນະ ຄືວ່າຖິ້ມແລ້ວ ເຂົາເອີ້ນວ່າຖິ້ມແລ້ວ ເພາະວ່າດິນມັນຖືກ ມັນກໍຕໍ່ກັບຜູ້ນີ້ຄືເກົ່າຊີ້ເນາະ. ແມ່ນ ຫັ້ນນະ. ມັນຕ້ອງແບບຍິງຍາວສຸດໆເລີຍ. ມັນຕ້ອງຍິງສຸດຫັ້ນນະ ເພື່ອວ່າມັນບໍ່ກິນປຽບໃຜຫັ້ນນະ. ບໍ່ໄດ້ກໍຄືກັນ ເຮົາຂາຍກັນແບບ ສົມມຸດວ່າ 15 ກໍຍິງຮອດ 100 ເລີຍຊີ້ໂລດບໍ່? ອໍ ຫັ້ນນະ ຄືຂ້ອຍແບ່ງຕົວນີ້ນະ ແບ່ງ 20 ເນາະ ແບ່ງ 20 ແລ້ວຍິງສຸດ 100 ເລີຍ. ຮອດ 100 ແມັດເລີຍ. ແລ້ວບັດນີ້ຄືວ່າໂຕນັ້ນນະ ເພາະວ່າມັນອອກເປັນຕອນ ຕອນໜຶ່ງຕ່າງຫາກໂຕນະ ແລ້ວມັນມີທາງຊອຍເນາະ. ໂດຍ. ທາງຊອຍເຂົາ ແລ້ວບັດນີ້ຖ້າວ່າເງື່ອນໄຂທາງນີ້ສະເໜີເນາະ ເຮົາຖາມລູກຖາມເມຍຫຍັງແລ້ວລະ ຄັນສົມມຸດວ່າລາຄາມັນເທົ່າໃດ ໃນຂະໜາດທີ່ວ່າປິ່ນໃສ່ຊອຍນີ້ຄື 15 ແມັດຄູນ 20 ແມັດ. ໂດຍ ເລິກເນາະ. ໂດຍ ໂດຍ. ປິ່ນໃສ່ຊອຍນີ້ຄືວ່າໜ້າຊອຍ. ໂດຍ. 15 ແມັດ. ໜ້າຊອຍກໍຄືຕົວນີ້ເນາະ. ແມ່ນ. ສົມມຸດຄືຊອຍເຂົ້ານີ້. ໂດຍ ໂດຍ. ແລ້ວປິ່ນໃສ່ຊອຍນີ້ 15 ແມັດ ແລະ ເລິກ 20. ໂດຍ. 15 ແມັດຄູນ 20 ຊິປະມານນີ້ນະ. ແມ່ນ ກໍຊິພໍດີງາມຫັ້ນນະ. ເພາະວ່າຕົວນັ້ນຖືວ່າມັນແຍກໄດ້ ແລ້ວກໍຖືວ່າເຮົາເອົາແຄບໄດ້ ກວ້າງໄດ້ນະຫັ້ນນະ. ອໍ ອີກຕອນທີ່ວ່າພໍ່ວ່າຢາກແບ່ງໃຫ້ນີ້ບໍ່? ແມ່ນ. ເພາະວ່າມັນຢູ່ໃນຕອນໃຫຍ່ ຢູ່ໃນ 3-4 ເຮັກຕາພຸ້ນນະ. ອໍ ແລ້ວເຮົາກໍສາມາດແບ່ງໄດ້. ແລ້ວເຮົາຊິແບ່ງສະເພາະວ່າຂະໜາດນີ້ແຫຼະ ອັນມັນນ້ອຍໃຫຍ່ລະແບ່ງໄດ້ຫັ້ນນະ ຄວາມໝາຍນະ. ໂຕນີ້ລະມັນແບ່ງບໍ່ໄດ້ ຄືເຮົາແບ່ງລະມັນບັງ ເພາະວ່າມັນຢູ່ໃນທາງ. ມັນບັງ ທາງມັນກໍບໍ່ມີຜູ້ ມັນທາງໃນມັນກໍຊິເປັນດິນທີ່ໄປວ່າຊິຊື້ ມັນບອດເນາະ. ເຂົາເອີ້ນວ່າມັນບອດ ບັງໃຫ້ເດ້ເນາະ. ແມ່ນ. ບອດໃຫ້ເດ້ ດິນບັງໃຫ້ເດ້ ພີ່ນ້ອງເອີຍ. ແລ້ວເຮົາຊິແບ່ງຈະເອົາໃນຊອຍເອົາ. ແລ້ວບັດນີ້ເລື່ອງລາຄາດິນນີ້ຊິແນວໃດມື້ນີ້ ອັນພໍຮູ້ບໍ່? ເບິ່ງເດີ ລາຄາດິນ ແຕ່ກີ້ອັນເຈົ້າເວົ້າກັບຂ້ອຍວານນີ້ນະ ວ່າຢາກໄດ້ 10 ຄູນ 15 ເນາະ. ໂດຍ. ບັດນີ້ລະເອົາ 15 ຄູນ 20 ບໍ່? ຕັ້ງເປັນ 15 ຄູນ 20 ຊະ ພີ່ນ້ອງເນາະ. ເພາະວ່າເພື່ອຫຼາຍ ເພາະວ່າຫຼາຍຄູ່ຫຼາຍຄົນມາ ບາງເທື່ອກໍມີທາງຜູ້ໃຫຍ່ເພິ່ນຢາກສົມທົບຫຼາຍຄົນຊີ້ນະ. ເຮົາກໍຕ້ອງຢາກຮູ້ລາຄາມັນກ່ອນຫັ້ນນະ ຫຼັກໆຊີ້ນະ. ເບິ່ງເດີ ແມ່ນວ່າແບບ 15 ຄູນ 20 ຄັນວ່າມັນ ເຮົາກໍຕ້ອງເບິ່ງກ່ອນ ເອົາເວົ້າເປັນສອງຢ່າງກໍໄດ້ ເວົ້າເປັນສອງລາຄາກໍໄດ້ ໂຕນີ້ສ່ຳນີ້ ໂຕນີ້ສ່ຳນີ້ຊະ. ແຕ່ວ່າ 10 ຄູນ ແຕ່ວ່າຢູ່ໃນຕອນດຽວ ແຕ່ວ່າຕ່າງຊິເອົາເຂົ້າຫຼືເອົາອອກເທົ່ານັ້ນ. ສົມມຸດວ່າ 15 ຄູນ 20 ນີ້ລາຄານີ້ ຫຼືວ່າ 10 ຄູນ 15 ນີ້ລາຄານີ້ ເອົາເປັນສອງແບບຊີ້ຊະ ແລ້ວກໍນີ້ຊີ້ນະ ເວົ້າລາຄາເບິ່ງນະ ວ່າເຮົາຊິເອົາໄດ້ສ່ຳໃດຫັ້ນນະ. ກໍຄືວ່າເຄີຍເວົ້າ ເຄີຍບອກໄດ້ ກໍເຮົາກໍຍັງບໍ່ທັນໄດ້ມີງົບ ແຕ່ວ່າເຮົາກໍຢາກຮູ້ລາຄາກ່ອນແມ່ນບໍ່ລະເນາະ. ບັດນີ້ມັນ ເຮົາກໍຊິຈັກຊິແບບໃດ ບັດເຮົາຍັງບໍ່ທັນໄດ້ ກໍອີງໃສ່ເງື່ອນໄຂວ່າຊິສະເໜີຂໍ້ມູນຫາຜູ້ໃຫຍ່. ແມ່ນໆ ເຮົາກໍບໍ່ຮູ້ວ່າຈັກຊິ ຈັກລາຄາເທົ່າໃດບາດນີ້. ວ່າເພິ່ນຊິຊ່ອຍມາ ຜູ້ຊ່ອຍກໍຈັກແພງຫຼືຖືກ ກໍຈັກກຳລັງຊິສ່ຳໃດ ໄດ້ສ່ຳໃດຊີ້ນະ. ຖ້າແຮງເພິ່ນຊິເອົາໄດ້ຂະໜາດໃດ ຄວາມໝາຍ. ແມ່ນໆ ແຕ່ເຮົາຢາກຮູ້ລາຄາກ່ອນຫັ້ນນະ ພີ່ນ້ອງເອີຍ. ບັດນີ້ກໍຄັນວ່າເຮົາໄດ້ຄຸຍກັນແລ້ວ ກໍມີແຕ່ວ່າໃຫ້ທາງພໍ່ສະເໜີລາຄາມາບາດນີ້ນະ. ສົມມຸດວ່າ 10 ຄູນ 15 ລາຄານີ້ 15 ຄູນ 20 ລາຄານີ້ຫັ້ນນະ. 15 ຄູນ ແລ້ວເຮົາຊິໄປເບິ່ງ ສົມມຸດວ່າມັນ ຖ້າເຮົາຮູ້ລາຄາແລ້ວ ເຮົາກໍຈັ່ງຊິໄປເບິ່ງບາດນີ້ນະ ວ່າມັນສ່ຳໃດ ແບບໃດ ດິນແບບໃດແດ່ນະ. ມາ ເພິ່ນມາຊ່ວຍໝໍສິງ ພັກເຊົາຢູ່ໃນນີ້. ນີ້ກໍລູກລຸງເປັນອ້າຍນຳອ້າຍ. ໂອ້ ສະບາຍດີເດີ. ແຕ່ວ່າເພິ່ນຢູ່ພຸ້ນ. ເບິ່ງເດີ 15 ຄູນ 20 ນີ້ ເອົາຫວ່າງ 60,000 ໄປ. 15 ຄູນ 20 ນີ້ 60,000. ແມ່ນ. 15 ຄູນ 20 60,000 ບາດເນາະ. ແມ່ນ. ບັດນີ້ 10 ຄູນ 15 ຈັ່ງວ່າແຫຼະ ບັດແລ້ວມັນຈັ່ງອັນນັ້ນກັນ ເພາະວ່າຮູ້ຄ່າວໆ ຄືໂຕນີ້ເນາະ ຈຸດນີ້ ຄືຈຸດນີ້ ອັນ 15 ຄູນ 20 60,000 ເນາະ. ແມ່ນ. ບັດນີ້ ຖ້າວ່າ 10 ຄູນ 15 ຍັງແຕ່ຮູ້ ຍັງແຕ່ວ່າ 10 ຄູນ 15 ຍັງບໍ່ຮູ້ລາຄາເນາະ. ແມ່ນໆ ແຕ່ວ່າບ່ອນເກົ່າຕ່າງແຕ່ຊິແຄບເຂົ້າ ຫຼືກວ້າງອອກ. ແມ່ນ ເຮົາຊິຂະຫຍາຍອອກ ຂະຫຍາຍເຂົ້າເທົ່ານັ້ນນະ ແຕ່ວ່າຈຸດເກົ່າ ແຕ່ວ່າແຄ່ວ່າເຮົາຊິເອົາອອກ ຫຼືຊິເອົາເຂົ້ານະ ແມ່ນໆ ວ່າເຮົາຊິສູ້ໄດ້ຊ່ຳໃດຫັ້ນນະ. ແຕ່ວ່າເຮົາຢາກຖາມສອງລາຄາໄວ້ ເພື່ອໄວ້ເນາະ. ເຮົາຮູ້ແລ້ວນີ້ວ່າລາຄາໂຕກວ້າງນີ້ 60,000 ແລ້ວນີ້ເນາະ. ໂດຍ. ບັດເລີຍ ສົມມຸດ ຖ້າມັນນ້ອຍເຂົ້າໄປເນາະ ເຮົາຈັ່ງລົມກັນໃໝ່ ອັນນັ້ນນະ ຫຼືວ່າຊິລົງໄປເບິ່ງເລີຍບໍ່ ຫຼືແບບໃດ? ຄັນ ພວກມາຫຼາຍຄົນ ຫຼືວ່າແບບໃດ? ໄປເບິ່ງເລີຍບໍ່ ເນາະ ຄົບທີມຫັ້ນນະ ຮູ້ລາຄາເດ້ເນາະ. ໃກ້ ໆ ອັນນະ ເຂົ້າໄປກໍ ເຮົາຍ່າງໄປກໍໄດ້ບໍ່ ຫຼືວ່າຂີ່ລົດເຂົ້າໄປບໍ່? ຍ່າງກໍໄດ້ ຍ່າງເຂົ້າໄປເນາະ. ນີ້ໆ ພາກອັນນັ້ນໄປ ພາກຕູ້ ເພາະວ່າມັນຊິຍາກໝ່ອງຈອດລົດອີ່ຫຍັງອີກເນາະ. ກະ ຄັນວ່າຫຼາຍຄັນໄປກໍໄປນຳຄັນນີ້ບໍ່ ຫຼືວ່າຊິຍ່າງໄປ ຍ່າງໄປກໍໄດ້ນະ. ຍ່າງໄປກໍໄດ້ ມັນ ກໍໄປເບິ່ງ ໄປໃສ ຊັ້ນກໍໄປເບິ່ງເລີຍແລ້ວຊັ້ນເນາະ ຮູ້ແລ້ວ. ຈັກໜ່ອຍຊິວ່າ ເອົ້າ ຢູ່ໃນໃສ ໃນໃສ ຍັງວ່າຊິໄດ້ຖ່າຍເບິ່ງດິນເລີຍຊະ ຈັ່ງຊິໄດ້ຮູ້ໄດ້ເຫັນນະ ມັນເໝາະສົມບໍ່ ຫຼືວ່າກວ້າງໄກຊ່ຳໃດເນາະ. ໃນຂະໜາດຂອງມັນທີ່ເຮົາຕົກລົງຫັ້ນນະ ໂດຍ ຈະຮູ້ສະຖານທີ່ຂອງດິນວ່າຕັ້ງຢູ່ໃສ ບ່ອນໃດແທ້ເນາະ. ໄປໃສ ໄປເບິ່ງຕອນນີ້ເລີຍກໍໄດ້ຊະພີ່ນ້ອງເອີຍເນາະ. ໄປ ດຽວເຮົາຊິໄປເບິ່ງກ່ອນເນາະ. ໂດຍ ເອົາ ພີ່ນ້ອງເອີຍເນາະ ພາກັນກິນເຂົ້າກິນນ້ຳແລ້ວແຫຼະເນາະ ບັດນີ້ເນາະ. ໂດຍ. ຂຶ້ນຄັນໜຶ່ງໄປ ເພາະວ່າມັນທາງເຂົ້າງ່າຍຢູ່. ຄັນໃດ? ວ່າເອົາລົດຄັນໜຶ່ງໄປກໍໄດ້. ໂອ້ ເອົາລົດຄັນໜຶ່ງໄປບໍ່? ບໍ່ ໄປຄັນດຽວນີ້ແຫຼະ. ພາກັນຂຶ້ນຄັນດຽວໄປ. ໂດຍ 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 ໄປຊັ້ນເນາະ ພໍດີຊວນທັງຫຼາຍຄູ່ຫຼາຍຄົນໄປເບິ່ງນຳກັນ ພີ່ນ້ອງເອີຍເນາະ. ດິນ ຢູ່ໃສ? ເພິ່ນວ່າຢູ່ໃນກັນນີ້ນະ ເພິ່ນວ່າພວກມາຄົບກັນຫຼາຍຄູ່ຫຼາຍຄົນນີ້ ໄປເບິ່ງນຳກັນວ່າຊັ້ນນະ. ໂດຍ ພີ່ນ້ອງເອີຍ ໄປຊັ້ນເນາະ ເອົາລົດຄັນໜຶ່ງ ດຽວເອົາຂອງຂ້ອຍໄປກໍໄດ້. ໂຕ ພີ່ນ້ອງເອີຍເນາະ ໄປ ພາກັນຍ່າງຕາມຫຼັງລວດກັນໂລດແລ້ວເນາະ. ໄປຄືທະຫານນີ້ບໍ່? ເພາະວ່າຈັ່ງໃດກໍ ຫ້ວຍ ເພິ່ນມາບອກລາຄາ ເພິ່ນມາບອກໄດ້ນີ້ ຖືວ່າຮູ້ເລື່ອງລາວໄດ້ເດ້ນີ້. ກໍໄປເບິ່ງນຳກັນ ພີ່ນ້ອງເອີຍເນາະ. ມາຄົບທີມງານ. ແມ່ນ ພໍມາຄົບເພິ່ນກໍໃຫ້ໄປເບິ່ງນຳກັນວ່າຊັ້ນ. ຈັ່ງໃດຜູ້ດຽວເວົ້າກໍຊິບໍ່ຄັກເນາະ. ເອົາ ບໍ່ສຽງຫຍັງ. ໂອ້ ສະບາຍດີນ້ອງ. ໂອ້ຍ ຊິພາໄປເບິ່ງທີ່ໄດ້ບັດນີ້ໄດ໋. ພໍ່ອັນພົກອາວຸດມາແລ້ວນີ້ ແລ້ວຍ່າງລຸ່ມໄປຍ່າງ. ອາວຸດອັນນີ້ບໍ່? ອໍ ໂອ້ ລາວຕິດຕົວປະຈຳເດ້ນີ້ນະ. ເພິ່ນແຕ່ງ ເພິ່ນໃສ່ຊຸດງາມໄດ້ມື້ນີ້ເນາະ. ໃຜຊື້ມາໃຫ້ງາມເນາະ. ໂອ້ ຈະແມ່ນໃຜຊື້ມາໃຫ້ ຈັ່ງວ່າງາມຢູ່ດີ. ໂອ້ ງາມຄືຜູ້ຊື້ໄດ້ນີ້ນະ. ຜູ້ຍິງເພິ່ນໄດ້ຊື້ໃຫ້ ຄືບໍ່ແຊນເນາະ ຜູ້ຍິງຊື້ໃຫ້ເນາະ. ຮ້ອນ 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 ພີ່ນ້ອງເອີຍ ເບິ່ງຢູ່ ໄກບໍ່ເນາະ. ພາເພິ່ນໄປ ຕົວນີ້ບໍ່? ນີ້ບໍ່? ເອົາຕົວນີ້ເນາະ. 20 ບໍ່ນີ້? 20 ແມັດ ຮອດ 100 ເລີຍແມ່ນບໍ່ນີ້? 112 ແມັດ. ໂອ້ ກວ້າງ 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 20 ຍາວ 100 ແມັດເນາະ. ຄັນຊິປູກຄະແນນບໍ່ໄດ້ສ່ຳນີ້. ໂອ້ ໂຕ ປະມານນີ້ພີ່ນ້ອງເອີຍເນາະ. ຕົວນີ້ມາແຕ່ເຫິງພຸ້ນ. ລາວວ່າໄດ້ເກີບໃໝ່ ໄດ້ເກີບເກົ່າເລີຍ ສະບາຍລາວວ່າ. ຕົວນີ້ກໍແມ່ນທີ່ຂອງພໍ່ບໍ່ນີ້? ຂາຍແລ້ວ. ຂາຍແລ້ວແມ່ນບໍ່ນີ້? ໂອ້ ທີ່ລາວຫຼາຍດີເນາະ. ແຄມທາງເລີຍເນາະ. ປ້າ ບໍ່ໄດ້ທຳມະດາເດີຊະອັນນີ້. ຕົວນັ້ນນະແມ່ຂາຍແຕ່ປີ 2007 ກໍບໍ່ງາມ. ຫຼາຍຄົນຄືເຂົາເວົ້າວ່າຊວນໄປເບິ່ງທີ່ກ່ອນ. ແມ່ນ ໂອ້ ພີ່ນ້ອງເອີຍ ເປັນຝູງເລີຍເນາະ. ມາເບິດເລີຍບໍ່ນະ? ເອົາມາເລີຍບໍ່? ມີຢູ່. ອໍ ຂ້ອຍຊິເຜົາລົດໄດ້ເຫລອ? ບໍ່ໄດ້ເດ້ມື້ນີ້ຕິ. ໄປແລ້ວ ມາຕິດລົດໄປຈັ່ງໃດ? ເນາະ. ຍ່າງເປັນຍ່າງມື້ນີ້. ໂອ້ຍ ກູເຈົ້າວ່າອ້າຍລາວຢູ່ຫັ້ນ ຂ້ອຍກໍປະລົດໄວ້ແລ້ວ. ອອກກຳລັງກາຍເດ້ ອອກກຳລັງກາຍ. ອັນນີ້ທາງເຂົ້າບໍ່ພໍ່? ແມ່ນ. ໂອ້ ໂອ້ຍເນາະ. ໄປບໍ່ແຊນ ໄປກັບເມືອລົດນະ. ອອກກັບເມືອລົດກ່ອນບໍ່ຊະ. ໂອ້ ແມ່ກໍຈະມາເລີຍ ໂອ້ ຂ້ອຍເອົາວ່າໃຊ້ແນວລົດຈະ ໄປຂູດກໍຊິເປັນລົດເກົ່າ ຢ່າເລີຍບາດນີ້ ຢຸດເລີຍຕິ ເນາະ ວ່າບໍ່ຂູດ ຫ້ວຍ ຂ້ອຍກໍຢຸດເດ້ ຂ້ອຍກໍໄດ້ ບໍ່ຊິໄດ້ຍ່າງໄວແນ່ ລົດເປັນເລື່ອງ ເຂົາເປັນເລື່ອງ ສົ່ງໄມ້ຍ່າງມາ ເອົ້າ ແຕ່ເພິ່ນຮູ້ວ່າສົ່ງໄມ້ບໍ່ເນາະ ເຂົາວ່າຂອງກັອບຕິ ແຕ່ວ່າຊິວ່າບໍ່ແມ່ນໄມ້ເດ້ເນາະ ທາງນີ້ຈັກແມັດພໍ່? 6 ແມັດ ນີ້ເປັນທາງເລີຍເນາະ ນີ້ເປັນເສັ້ນທາງເລີຍເນາະ ຂ້ອຍຈົ່ງແບບວ່າງ່າຍວ່າຄືດິນເຮົາເອງ ແລ້ວເຮົາຈົ່ງເພື່ອບໍ່ໃຫ້ເກະກະຫຍັງຫັ້ນນະ ຄືວ່າກວ້າງຢູ່ເນາະ ທາງກໍກວ້າງ ໃຫ້ລະຫົວຮອດພຸ້ນບໍ່? ຮະ? ຂ້າງອີກຂ້າງນັ້ນເດ້ຊະ ຂ້າງນັ້ນກໍເດ້ ມັນເດີນມາຕາມແລວນີ້ ໂອ້ ມັນນັ້ນນີ້ແຫຼະ ເຂົາຫຼີກຊື່ໆ ຄວາມຈິງແລ້ວມັນຊິເຊິ່ງເລີຍ ປໍ ເຂົ້າມາໃນພີ້ສວນອ້ອຍບໍ່ຈັກນີ້ບໍ່? ຕົວນັ້ນກໍເຂົາເຊົ່າ ແຕ່ເຂົາບໍ່ທັນໄດ້ອັນນັ້ນ ແຕ່ວ່າທາງຮອດ ໄດ້ ເຂົ້າສະບາຍນີ້ນະ ບໍ່ໄດ້ຂູດດອກ ທາງເຂົ້າສະບາຍແບບຊີ້ນະ ແມ່ນແລ້ວເພິ່ນຂາຍ ແມ່ນທາງເຂົາເຈົ້າແກ່ອ້ອຍເນາະ ໂອ້ ພີ່ນ້ອງເອີຍ ຕົວນີ້ແຫຼະຂ້ອຍບຸກເບີກແລ້ວ ຂ້ອຍບໍ່ໄດ້ປູກອັນນັ້ນແຫຼະ ປ້າໃຫ້ເຂົາປູກ ດິນພໍ່ອີກບໍ່ນີ້ກະ? ແມ່ນ ເອົາແລ້ວ ດິນຫຼາຍດີ ມີເລື່ອງໝູນະວ່າແຊນ ປ້າ ປູກໝູເນາະ ໄດ້ເພິ່ນໄມ້ໄດ້ໝາກແລ້ວເຮັດຈັ່ງໃດ ກິນແລ້ວມັນບໍ່ໄດ້ຫວານນະ ອັນນີ້ໄດ໋ ໂອເຄ ມີທັງສວນອ້ອຍ ໝູກໍມີ ໂທ້ ພີ່ນ້ອງເອີຍ ໄກເຕີບເດ້ນີ້ ເພາະວ່າທີ່ຜູ້ປູກໂຕດສວນ ໝ່ອງໃດເດ້ເນາະ ຜູ້ໃດບໍ່ຫຼຸດຜູ້ໃດ ປ້ຳນ້ຳມັນນະ ຖືວ່າກຳລັງເບິດ ເພິ່ນຄົນເຄີຍຢູ່ໃນປ່າ ກໍຈະໄດ້ຢູ່ໃນປ່າອີກບໍ່ເນາະ? ຮະ? ມັນກໍບໍ່ປ່າເດ້ ຄູ່ມື້ນີ້ມັນແປກ ແມ່ນ ມັນເປັນທາງໄງເນາະ ບໍ່ ມັນເປັນທາງໄງເດ້ ແມ່ນມັກຢູ່ປ່າຊ້ຳເນາະ ລາວວ່າໃຫ້ທາງໃຫ້ລາວເລືອກນີ້ ຂ້ອຍວ່າຢ້ານລາວເລືອກພີ້ຫຼາຍກວ່າ ໃນບ້ານກັບຢູ່ປ່ານີ້ ໃນຄົນມັກຢູ່ໃນປ່າເນາະ ມັນກໍຊິເລືອກຢູ່ປ່າແລ້ວ ຄົນມັກທຳມະຊາດຢູ່ແລ້ວ ມັນເຂົ້າມາໃນພີ້ເນາະ ຮອດແລ້ວບໍ່? ຢູ່ນີ້ບໍ່? ອໍ ຢູ່ຈຸດນີ້ບໍ່? ຢູ່ນີ້ບໍ່? ພີ່ນ້ອງເອີຍ ຕອນນີ້ກໍມາ ໂອ້ ທາງເຂົ້າມາກໍຮອດຢູ່ເນາະ ເດ້ ເຮົາແນມເຫັນຢູ່ທາງນັ້ນນະເນາະ ແມ່ນໆ ໄດ້ຢູ່ເນາະ ກະບໍ່ນັ້ນປານໃດອັນນີ້ ຊິເອົາແຕ່ຄ່າອອກມາ ເອົາໄປພຸ້ນ ຖືວ່າຄັນວ່າ 15 ເຮົາຊິໄປກັນເຊົ້າ ອໍ 20 ບໍ່? ເພາະວ່າເຂົ້າໄປພຸ້ນມັນຕົກພຸ້ນລະຮອດ 25 ນະ ຂ້ອຍຄິດວ່ານະ 25 ເມັດບໍ່? ແຕ່ວ່າເພິ່ນວ່າ ຄັນວ່າເອົາ 20 ກໍຖືວ່າ 15 ໃນນີ້ລະເຂົ້າພຸ້ນຮອດ 20 ນະ ອໍ ແລ້ວມັນກໍປິ່ນໃສ່ຊອຍອັນນີ້ ມັນຊິປິ່ນໜ້າມາພີ້ເລີຍນີ້ເນາະ 15 ທາງນີ້ ເປັນທາງອັນນັ້ນເດ້ 15 ຊີ້ຕິ ແຕ່ເຂົ້າໄປ 20 ເນາະ ເລິກເຂົ້າໄປລະ 20 15 ທາງໜ້າຊອຍ ອໍ ເລິກໄປຮອດພຸ້ນນະ 20 ແມ່ນ ກໍຄືຕາມເຈົ້າສະເໜີ ສົມມຸດວ່າ ກວ້າງ 15 ຍາວ 20 ແມັດ ແມ່ນ ແມ່ນ ເພາະມັນກໍພໍດີງາມດິນຊ່ຳນີ້ນະ ທຸກບ້ານ ແມ່ນ ສົມມຸດວ່າ 15 ຄູນ 20 ນີ້ ມັນພໍດີງາມ ກໍບໍ່ຢາກໃຫ້ມັນຍາວ ກໍເອົາແບບ 15 ຄູນ 15 15 ຄູນ 15 ໂລດແລ້ວ ບໍ່ແລ້ວ ບໍ່ ເອົາແບບນີ້ກໍໄດ້ເນາະ ມັນຕ້ອງ 20 ນີ້ແຫຼະ ມັນແບບນີ້ກໍໄດ້ ມັນຈັ່ງພໍດີ ໜ້າເຮືອນຄົວ ແມ່ນ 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 ຄັນວ່າມົນທົນຫຼາຍມັນກໍ ຄັນວ່າໃຫ້ກິນມັນກໍກິນເລີຍນະ ມັນໃຫ້ມັນຍາວໜ້ອຍໜຶ່ງ ເອົາງ່າຍ ສົມມຸດວ່າ ຖ້າວ່າອອກເປັນກຳມະສິດຂອງເພິ່ນແລ້ວເນາະ ພວກເຈົ້າກໍຕ້ອງໄດ້ເຮັດຮົ້ວເຮັດຫຍັງຄັກແນ່ເນາະ ເຮົາກໍເຮັດອ້ອມເອົາສະເພາະທີ່ເຮົາຫັ້ນເນາະ ແລ້ວສົມມຸດປະຕູອີ່ຫຍັງກໍເຈົ້າຂາຍເປີດເອງຫັ້ນນະ ຈະຂາຍຈະອັດກໍແລ້ວແຕ່ ມັນຈັກບໍ່ແຕະຕ້ອງກັນ ບໍ່ລວງທີ່ກັນເນາະ ກໍບໍ່ເຖິງຂັ້ນວ່າບໍ່ລວງ ແຕ່ຄືຄວາມໝາຍ ເຈົ້າຂາຍໄປຫັ້ນໄປນີ້ກໍມັນບໍ່ແຕະຕ້ອງຄົນອື່ນ ສົມມຸດວ່າເຈົ້າຢາກອັດກໍເລື່ອງຂອງເຈົ້າ ຮົ້ວຂອງເຮົາເອງເດ້ເນາະ ແມ່ນ ແຕ່ວ່າຄືໃນເລື່ອງລາຄົງລາຄານີ້ຮູ້ຊັດເຈນແລ້ວແມ່ນບໍ່? ເດ້ ນີ້ບອກເພິ່ນເລີຍເດ້ ເພິ່ນວ່າຖ້າວ່າ 15 ຄູນ 20 ນະ 60,000 ຖ້າວ່າ 10 ຄູນ 15 ນີ້ຍັງບໍ່ທັນໄດ້ເວົ້າ ເພິ່ນວ່າຕົວນີ້ ຕົວນີ້ນະ ປະມານນັ້ນ ແຕ່ວ່າມີແລ້ວບໍ່ແຊນ? ຮະ? ມີແລ້ວບໍ່? ກໍຍັງບໍ່ທັນໄດ້ມີແຫຼະ ກະເນາະ ຜົມກໍຫຼາຍກ້ອງຢູ່ນະເນາະ ກໍຊ່ອຍກັນນີ້ແຫຼະເນາະ ຢ່າບໍ່ເນາະ ນີ້ຫັ້ນຄືຖາມທາງພໍ່ລາວ ມີທາງຜູ້ຫຼັກຜູ້ໃຫຍ່ຢາກຊ່ອຍ ຄື 15 ຄູນ 20 ນີ້ 60,000 ບາດ ແມ່ນ ຖືວ່າເອົາຂໍ້ມູນຂຶ້ນໄປສະເໜີທາງຜູ້ໃຫຍ່ໃຈດີເພິ່ນ. ໂດຍ ແລະເພິ່ນຊິຊົດຊ່ອຍທ່າແຮງເພິ່ນໄດ້ສ່ຳໃດກໍອີງຕາມອັນນັ້ນນະ. 15 ຄູນ 20 60,000. 15 ຄູນ 20 ນີ້ 60,000 ບາດ ພີ່ນ້ອງເອີຍເນາະ. ໂດຍ ແຕ່ຕອນນີ້ຫັ້ນຍັງບໍ່ມີເກີດ ນີ້ຄືເຮົາຢາກຮູ້ວ່າພໍ່ລາວນີ້ຊິຂາຍໃຫ້ປະມານເທົ່າໃດ. ແມ່ນ ເພື່ອມີທາງຜູ້ໃຫຍ່ ເຮົາກໍເວົ້າບໍ່ໄດ້ ບາງທີທາງບໍ່ຈິດບໍ່ແຊນເນາະ ນີ້ແຫຼະ. ຫຼາຍຄົນຊິໄດ້ນີ້ເນາະ ຜູ້ນັ້ນທາງໃດກໍແລ້ວແຕ່ພີ່ນ້ອງ ທີ່ວ່າທາງນັ້ນທາງນີ້ ຊ່ອຍກັນ ຜູ້ເລັກຜູ້ນ້ອຍກໍມານະ. ທາງໃດໄດ້ກໍເພິ່ນຝາກມາຊ່ວຍສົມທົບກັນ. ຄື ວ່າຈັ່ງໃດຫັ້ນນະ. ແມ່ນ ອັນຄືຜູ້ໃຫຍ່ເພິ່ນເທື່ອເພິ່ນໃຫ້ຖາມມາ ເຮົາກໍບໍ່ຮູ້ວ່າເພິ່ນຊິ ແມ່ນ ຊ່ອຍໄດ້ສ່ຳໃດແມ່ນບໍ່ລະເນາະ. ບາງເທື່ອກໍຕາມກຳລັງເພິ່ນແມ່ນບໍ່ລະເນາະ. ຕ້ອງຖາມທາງອັນນ່າ ບໍ່ສິງເພິ່ນບາດນີ້ ສົມມຸດວ່າເນາະ ຜູ້ໃຫຍ່ເພິ່ນຊ່ອຍໄດ້ນີ້ ຢູ່ໄດ້ບໍ່ ຢູ່ນີ້? ຢູ່ໄດ້ ຢູ່ໄດ້ ຢູ່ໄດ້ລະວ່າ ມັນຢູ່ໃນນີ້. ມັກ ມັກເນາະ. ລະຫວ່າງປ່າກັບບ້ານນີ້ເລືອກຕົວໃດ? ເລືອກເອົາລຳປາງ. ໂອ້ ຖືວ່າຄົນເຄີຍຢູ່ປ່າອີກເນາະ ກໍຍັງມັກບັນຍາກາດແບບນີ້ຄືເກົ່າ. ແມ່ນ ເພາະວ່າມັນອິດສະຫຼະ ມັນສະຫງົບເນາະ. ບໍ່ກະຕຸກກະ ລາວກໍມັກແບບນີ້ຄືເກົ່າ ພີ່ນ້ອງເອີຍ. ຖ້າວ່າເຮົາຊິໄປຫາຢູ່ໃນບ້ານ ລາວກໍມັກແບບນີ້ບາດນີ້. ສົມມຸດຢູ່ໃນບ້ານ ເຈົ້າກໍຊື້ບໍ່ໄດ້. ຄັນເວົ້າງ່າຍໆວ່າ ຄັນລັອກໜຶ່ງ ຢ່າງຕ່ຳມັນກໍຕົກຢູ່ແສນກວ່າຂຶ້ນເມືອ. ແມ່ນ ເນາະ ຖ້າຢູ່ໃນ ຄັນເຂົາຊິແບ່ງໃຫ້ຈັກໜ້ອຍ ເຂົາກໍຊິແບ່ງໄດ້ ຄືຂ້ອຍເວົ້າ ແລ້ວມັນເປັນດິນບອດຄັນແບ່ງ. ໂດຍ ເພາະວ່າພື້ນທີ່ຂອງມັນກໍບໍ່ກວ້າງ ມັນຊິບໍ່ໄດ້. ສຳລັບບ່າວແສນກໍຢູ່ນີ້ກໍຖືວ່າເໝາະຢູ່ເດ້ ໂອເຄຢູ່ ກໍບໍ່ໄກປານໃດເນາະ ເຮົາຍ່າງມາ ແລ້ວກໍທາງຮອດອີກ ແລ້ວກໍມັນສະດວກ. ຖ້າລາວຢູ່ໃນນີ້ ລາວກໍອາໄສເຜົາອ້ອຍໃຫ້ເຂົາ ມີລາຍໄດ້ອີກເນາະ. ແມ່ນ ໜ້ອຍນີ້ເຜົາອ້ອຍ ອັນອ້ອຍເພິ່ນ ບໍ່ ສົມມຸດວ່າວັນນີ້ ຕັດອ້ອຍອີກ ຖ້າວ່າເຮົາມີທີ່ມີທາງຂອງລາວແລ້ວເນາະ ນ້ຳໃນເຮົາກໍທັງໄດ້ເນາະ ແຖວນີ້ມັນບໍ່ໄດ້ ມັນກໍສະດວກຂອງລາວບາດນີ້. ມັນໄຄກວ່າຢູ່ ຖຽງພໍ່ຢູ່ໃສ? ຖຽງບໍ່? ຖຽງບໍ່ນະ? ແຕ່ວ່າຖຽງໄດ້ນີ້ເນາະ ເຮືອນນີ້ຊ່ຳໃດ? ເຮືອນນີ້ມັນຊ່ຳໃດບາດເນາະພີ່ນ້ອງ. ປ້າ ຖຽງເພິ່ນເບິ່ງແດ່ ຖຽງສອງສາມຊັ້ນ. ເຮີ້ຍ ເບິ່ງຫາຂ້ອຍເບິ່ງນຳແດ່. ປ້າໂຕ ແຕ່ວ່າຖຽງຊື່ໆໄດ້ນີ້ນະ ຖຽງ. ເພາະວ່າພໍ່ລາວກະມີທີ່ດິນທີ່ດອນຫຼາຍເນາະ ບໍ່ແຊນເນາະ. ແມ່ນໆ ແລ້ວກໍໃກ້ໜອງອີກ. ກະສຳລັບທີ່ຄວາມຄິດເຮົາກະ ມັນຊິແບບໜຶ່ງບໍ່ແຊນ. ຫື ອໍ ມັນເປັນໂສກບໍ່? ແມ່ນ ເປັນໂສກຢູ່ນີ້ ເຮົານີ້ເດ້. ອໍ ເພາະເຮົາກະໃຫ້ມັນບິດກໍໄດ້ບໍ່? ແມ່ນ ມັນກະຊິ ເພິ່ນວ່າໃຫ້ຊິກຂຶ້ນມາທາງນີ້ກໍໄດ້ ຊິກຂຶ້ນມາເທິງພີ້ເນາະ. ຊິກຂຶ້ນມາເທິງພີ້ກໍໄດ້. ບໍ່ໄດ້ຮອດໃດ ດິນມັນບໍ່ໄດ້ຮອດພຸ້ນ ອັນນັ້ນ 20 ແມັດ. ຍັງບໍ່ໄດ້ຮອດ. ຮອດບໍ່ຕົ້ນຈິກນ້ອຍ? ບໍ່ໄດ້ ກໍຢູ່ໃນຂອບເຂດຕົວນີ້ບໍ່? ຂອບເຂດໝອກຕົ້ນໄມ້ສອງຕົ້ນນີ້ເນາະ. ເພາະວ່າເຮົາບໍ່ຢາກໃຫ້ ສົມມຸດວ່າເກີດວ່າເຈົ້າເຮັດໄວ້ເນາະ ແລ້ວກໍບໍ່ໃຫ້ມັນແຕະຕ້ອງກັບອ້ອຍເຂົາ ເພາະວ່າຄືເຮົາມັນສັນຍາກັບເຂົາ ກັບປີຊິມາເບິດຫັ້ນນະ. ເກີດວ່າທາງນີ້ປຸບປັບຢາກເຮັດເນາະ ແລ້ວເຮົາແຫຼະບໍ່ຢາກໃຫ້ມັນເກະກະກັບເຂົາ. ເຮັດໃຫ້ເຮົາມັກເນາະ ເອົາມາຂາຍ. ແມ່ນ ອັນນີ້ຄືວ່າເຜື່ອໄວ້ເນາະ ຖືກຕ້ອງທັງສອງຝ່າຍ. ເຮົາກໍບໍ່ໃຫ້ມັນໃກ້ປານໃດເນາະ ເຮົາກໍຫຍັບມາພີ້ໜ້ອຍໜຶ່ງຫັ້ນນະ ມັນຢູ່ໃນຂອບເຂດຕົວນີ້ກໍ ຄືວ່າເຮົາເອົາຢູ່ໃນຂອບຂອງອ້ອຍນະ. ຂອບຂອງອ້ອຍນີ້ ມາພີ້ ຕົກເທົ່າໃດໃນເທົ່າໃດແມັດຂອງມັນກໍຢູ່ໃນຫັ້ນແຫຼະ. ຕົວນີ້ແດນເລີຍແມ່ນບໍ່? ແມ່ນ ແລ້ວກໍຮອດພຸ້ນເນາະ ທາງ ກໍໂອເຄຢູ່ພີ່ນ້ອງເອີຍເນາະ. ຖືວ່າເຮົາຍ້ວຍ ດິນມັນກໍງາມຢູ່ ລັກສະນະວ່າ ຖ້າວ່າ ເຮົາຈັ່ງວັດແທກຄັກບໍ່ໄດ້ນະ ທາງແຄບເນາະ ເຮົາຊິຫຍັບເຂົ້າ ເຮົາກໍຫົນຕົວນັ້ນເຂົ້າໃຫ້ຫັ້ນນະ ຄວາມໝາຍນະ ເຮົາບໍ່ໄດ້ມີດິນຈຳກັດເດ້ ດິນຂອງເຮົາເບິດ. ໂດຍ ໂດຍ ດິນຫຼາຍເລີຍເນາະພີ່ນ້ອງ. ບໍ່ຫຼາຍ ກໍໄດ້ແບ່ງປັນ ບໍ່ໄດ້ແບ່ງໄປ ຂະໜາດວ່າບໍ່ຫຼາຍຊີ້ໄປໄດ້ກໍແມ່ນເບິດບໍ່. ບໍ່ ຂ້ອຍເບິ່ງຖຽງ ຂ້ອຍກໍຍັງຢ້ານ. ຖຽງຊື່ໆ ບໍ່ໄດ້ມີເຮືອນ ມີແຕ່ຖຽງ. ເຮືອນຢູ່ໃນບ້ານເດ້ບໍ່? ບໍ່ໄດ້ເຮັດ ມີແຕ່ດິນຢູ່ໃນບ້ານກໍໄດ້ ບໍ່ໄດ້ເຮັດຫຍັງ. ຄືເຮົາບໍ່ໄດ້ນອນ ມີດິນໃນບ້ານອີກ ນອນນາເນາະ. ໃນບ້ານອີກ. ໄດ້ແລ້ວເດ້ ເສຍແຕ່ຜົມເຈົ້ານີ້ແຫຼະ. ເຈົ້າມີບີຜົມ ບີບໍ່ຫະ? ຮະ ຈະມີບີຜົມແລ້ວບໍ່? ຍັງ ບີຍັງບໍ່ມີ. ສະຢູ່ບໍ່ຜົມວານນີ້? ຄັນບໍ່ອັນນັ້ນກໍໃຫ້ເພິ່ນພາໄປຕັດຫັ້ນນີ້ ຄັນນັ້ນນະກໍໄດ້. ຕັດໄດ້ບໍ່? ແຕ່ວ່າຫັ້ນກໍເຈົ້າຕັດ ເຈົ້າກໍ ເຈົ້າ ອະນາໄມມັນສະອາດ ເຈົ້າເຮັດ ແລ້ວ ຕັດສິນໃຈເອງເຈົ້າເອງເດີ ມີແຕ່ວ່າເຈົ້າຊິຕັດຫຼືບໍ່ຕັດກໍແລ້ວແຕ່ເຈົ້າ ແຕ່ວ່າໃຫ້ FC ນະຮຽກຮ້ອງມາຫຼາຍ ຢາກໃຫ້ຕັດຕອນນີ້ນະ. FC ຮຽກຮ້ອງມາຫຼາຍ ຢາກໃຫ້ຕັດຜົມຈັ່ງສະອາດສະອ້າງຊີ້ນະ ພີ່ນ້ອງເອີຍ. ແລ້ວໃຫ້ຮ້ານເຂົາຕັດຈົບເຈືອແລ້ວມາສະມາຫຍັງມັນກໍຊິ ຫ້ວຍ ມາຮອດບໍ່ຈື່ພຸ້ນແລ້ວເນາະ. ຊິງບໍ່ໃຊ່ບໍ່ໄດ້ ຕັດແທ້ອອກ ໜວດນຽດໝົດນະ ກໍບໍ່ໃຫ້ຍັງ. ໃຫ້ມັນສະອາດ ໃຫ້ລາວນອນຄຶດກ່ອນກໍໄດ້ ກໍແລ້ວແຕ່ລາວເອງນະ ເຮົາກໍບໍ່ໄດ້ບັງຄັບເນາະ ແລ້ວແຕ່ໃຫ້ລາວຕັດສິນໃຈເອງລາວຫັ້ນນະ ພີ່ນ້ອງເອີຍ. ເອົາ ຖືວ່າຮູ້ແລ້ວບັດນີ້ເນາະ ຂໍ້ມູນເລື່ອງທີ່ເລື່ອງທາງ ພີ່ນ້ອງເອີຍ ກໍຂອບມຸກຂອບໃຈທາງພໍ່ເພິ່ນຫຼາຍໆເດີເນາະ. ດຽວເຮົາຈັ່ງວ່າກັນບັດນີ້ເນາະ ເປັນແນວໃດ ເລື່ອງລາວເປັນແນວໃດ ກໍເຮົາຈັ່ງຊິແຈ້ງອີກບັດນີ້. ຕອນນີ້ເຮົາກໍຍັງເວົ້າຫຍັງບໍ່ໄດ້ ພີ່ນ້ອງເອີຍ ຊ່ອຍກັນ ເຮົາກໍໄດ້ຮູ້ເດ້ວ່າທີ່ລາຄາເທົ່າໃດນະ ຕອນນັ້ນຕອນນີ້ ຂໍ້ມູນເບື້ອງຕົ້ນ ແມ່ນໆ ປະມານນັ້ນ ພີ່ນ້ອງເອີຍ ຖືວ່າຮູ້ແລ້ວມື້ນີ້ເນາະ. ໂດຍ ກໍປະມານນັ້ນແຫຼະບັດນີ້ ກໍຊິໄດ້ຍ່າງກັບແລ້ວເຮົາບັດນີ້ເນາະ ຮູ້ຂໍ້ມູນນີ້ເດ້ ເອົາລົດຢູ່ພຸ້ນເນາະ ກັນລົດກະປະ ຍ່າງກັບຄືນອີກເດ້ບັດນີ້. ໂດຍ ເອົາໄປ ໂອເຄ ຖືວ່າ ຫຼາຍເດີພໍ່ເດີເນາະ ໂດຍ ທີ່ມາເບິ່ງທີ່ເບິ່ງດອນ ຮູ້ລາຄາເລື່ອງດິນແລ້ວ ພີ່ນ້ອງເອີຍເນາະ. ເກີດວ່າຜູ້ໃຫຍ່ເພິ່ນມັກ ເຮົາກໍຕ້ອງໄດ້ຊື້ເນາະ ແມ່ນ ຜູ້ໃຫຍ່ເພິ່ນວ່າ ໂອ້ ໝ່ອງນີ້ແມ່ບໍ່ມັກ ຫຼືວ່າເພິ່ນບໍ່ເຫັນດີເນາະ ເຮົາກໍຈັ່ງເວົ້າກັນອີກເທື່ອໜຶ່ງ ເງິນເພິ່ນອີກເທື່ອໜຶ່ງເດີພໍ່ເດີ ໂດຍ ເຮົາກໍ ເພາະວ່າໃນເບື້ອງຕົ້ນເຮົາກໍຢາກຮູ້ລາຄາດິນເປັນຫຼັກໆຢູ່ແລ້ວຫັ້ນນະ. ມີບໍ່ເມຍພໍ່? ໂອ້ ສະບາຍດີເດີ. ໂອ້ ລູກຊາຍສອງຄົນບໍ່ນີ້? ເອົາເວີຍ ເຈົ້າກະກັບນຳພໍ່ອີກບໍ່? ເພິ່ນຕິດພໍ່ເນາະ ວານນີ້ກໍເຫັນໄປນຳກັນອີກໃນວານນີ້. ໄດ້ລູກຊາຍເບິດທັງສອງ. ໄປ ນີ້ປະມານນີ້ພີ່ນ້ອງເນາະ ດິນໂຕທີ່ວ່າເພິ່ນຊິແບ່ງຂາຍໃຫ້ກະຖືວ່າບໍ່ໄດ້ປັບປຸງຫຍັງຫຼາຍເນາະ ມາແລ້ວກະມາປັດກວາດທາງເລັກໆນ້ອຍໆ ແລ້ວກະເຮັດຢູ່ໄດ້ເລີຍເນາະ. ບໍ່ໄດ້ຮົກພີ່ນ້ອງເອີຍ. ຖືວ່າບໍ່ໄດ້ປັບຫຍັງຫຼາຍພີ່ນ້ອງເອີຍ. ທາງປ່າທາງຫຍັງໜ້ອຍໜຶ່ງ. ເຂົາວ່າເອົາລົດມາຖູ ມັນຈະເປັນທາງນີ້ ມັນເປັນທາງ ມັນຍູ້ບໍ່ໄດ້ໃດ໋. ຈະຍູ້ໄປໂລດເນາະ. ເຂົາຕັດຕໍ່ເລີຍ ຄືວ່າເຂົາຍູ້ ເຂົາບໍ່ ອັນນີ້ຫັ້ນ ໜອງນີ້ກໍເປັນຂອງພໍ່ບໍ່? ແມ່ນ. ຊິວາງແຜນເຮັດຫຍັງ ເຮັດຫຍັງພໍ່ນີ້? ເພາະວ່າແຕ່ກີ້ຂ້ອຍແບບຫຍັງແບບຕິດຕໍ່ພວກລົດພວກເປັນນັ້ນນັ້ນເຂົາ. ມັນມີໜອງມີຫຍັງພີ່ນ້ອງ ໜອງສາປາກໍຫຼາຍຢູ່ນີ້ເນາະ. ໂອເຄ ບັນຍາກາດກໍດີ ກໍພໍດີມາຢູ່ເປັນໝູ່ກັນເດີພີ່ນ້ອງເອີຍຄັບ. ເອົາ ໂອເຄເດີນ້ອງເດີ ຈັ່ງໃດກໍທາງບ່າວຈັ່ງຊິແຈ້ງເພີ່ມເຕີມອີກເທື່ອໜຶ່ງເດີ. ໄດ້ຫຼືບໍ່ໄດ້ກໍຖ້າຕິດຕາມເບິ່ງນຳກັນໃນຕໍ່ໄປ. ຕອນນີ້ເຮົາກໍຍັງບອກບໍ່ໄດ້ເນາະ. ຖ້າລໍລຸ້ນໃນມື້ຕໍ່ໄປພີ່ນ້ອງເອີຍເນາະ. ແມ່ນ ມາທາງຊ່ອງ ແມ່ນ ທາງໃດເນາະ. ແມ່ນ ທີ່ແນ່ໆກໍເອົາ ກະຍິນດີເບິດທຸກຊ່ອງທາງພີ່ນ້ອງເອີຍເນາະ ທາງໃດກະສົມທົບກັນເຂົ້າມາເນາະ. ຖ້າວ່າທ່ານໃດຢາກໃຫ້ທາງນ້ອງເພິ່ນໄດ້ທີ່ໄດ້ທາງຢູ່ນີ້ເນາະ ເພາະລາຄາກະຄືຮູ້ແຫຼະ 60,000 ບາດພີ່ນ້ອງເອີຍ. 15 ຄູນ 20 15 ຄູນ 20 ພີ່ນ້ອງເອີຍ 60,000 ເນາະ. ທາງພໍ່ລາວກໍຖ້າວ່າມີແທ້ໆ ພໍ່ລາວກໍມາເວົ້າກັນອີກເທື່ອໜຶ່ງເນາະ. ຄົນເຮົາກິນເຂົ້າບໍ່ໄດ້ແມ່ນກິນຄຳດຽວ ນ້ຳກໍຍັງກິນຫຼາຍເທື່ອຫຼາຍຈອກ ລາວວ່າ ຕ້ອງມາເວົ້າມາຕໍ່ລອງກັນອີກເທື່ອໜຶ່ງ ລາວວ່າ. FC ຄອມເມັນມາວ່ານີ້ ໂອ້ ທາງພໍ່ເພິ່ນກໍໃຈດີເນາະ ວ່າຊັ້ນ. ໂອ້ ເພິ່ນຍ້ອງວ່ານີ້ເພິ່ນກໍຫຼາຍໜຶ່ງ ເປັນກັນເອງເນາະ. ໂດຍ ວ່າຊັ້ນຍ່າງກັບ ໄປ ຍ່າງກັບເຮົາບັດນີ້ພີ່ນ້ອງເອີຍ. ຍ່າງກັບ ໄປເນາະ ໄປ ໂອເຄພີ່ນ້ອງເອີຍເນາະ. ກະສຳລັບຄລິບນີ້ກະຊິໄດ້ຂໍໂຕໄປກ່ອນພີ່ນ້ອງເອີຍ. ກະຈົບຄລິບໄວ້ສ່ຳນີ້ກ່ອນເນາະ ຕິດຕາມໃນຕໍ່ໄປ. ດຽວວ່າແຊນຮູ້ຂ່າວຄາວຄືບໜ້າຈັ່ງໃດກະຊິມາຕິດຕາມ ຫຼືວ່າອັບເດດໃຫ້ພີ່ນ້ອງເບິ່ງນຳກັນອີກເນາະ ວ່າທິດທາງຊິໄດ້ຢູ່ໃສພີ່ນ້ອງເອີຍເນາະ. ຕິດຕາມເບິ່ງນຳກັນອີກເດີ ເທື່ອໜຶ່ງເດີພີ່ນ້ອງເດີ. ເອົາ ສຳລັບຄລິບນີ້ລຳລາໄປກ່ອນແລ້ວ ສຳບາຍດີພີ່ນ້ອງເອີຍເນາະ.